ສະບາຍດີທ່ານຜູ້ຊົມທີ່ເຄົາລົບ, ນີ້ແມ່ນລາຍການສາຍຕາສັນຈອນ, ທັງລາຍການຂອງພວກເຮົາສັນຈອນຢູ່ພາຍໃນ ແລະ ກະຕ່າງປະເທດ, ເພາະວ່າລາຍການຂອງພວກເຮົາຕ້ອງການຢາກໃຫ້ທ່ານໄດ້ຮູ້ຈັກສະຖານທີ່, ບໍລິສັດ, ຫ້າງຮ້ານຕ່າງໆທີ່ເປີດໃໝ່, ແນະນຳໃຫ້ທ່ານໄດ້ຮູ້ຈັກໃນສັງຄົມຂອງພວກເຮົາ ວ່າອັນໃດເປັນສິ່ງທີ່ດີງາມ, ອັນໃດທີ່ບໍ່ດີງາມ ຫຼື ອັນໃດທີ່ມີການປັບປ່ຽນ ຫຼືວ່າອັນໃດທີ່ຈະມີການສືບສານຕໍ່ໄປ. ສະນັ້ນ ທາງລາຍການຂອງພວກເຮົາຢາກໃຫ້ທ່ານໄດ້ຮູ້ຈັກແຫຼ່ງທ່ອງທ່ຽວຫຼາຍຂຶ້ນ, ຢາກຮູ້ຈັກບໍລິສັດຫ້າງຮ້ານທີ່ເປີດໃໝ່ຂຶ້ນຫຼາຍຂຶ້ນ. ສະນັ້ນ ທາງລາຍການຂອງພວກເຮົາໄປສັນຈອນແລ້ວກໍມາອອກທາງລາຍການຂອງພວກເຮົາ ເພື່ອແນະນຳໃຫ້ທ່ານໄດ້ຮູ້ຈັກກ່ຽວກັບວຽກງານນັ້ນໆ. ສະເພາະມື້ນີ້ພວກເຮົາກໍເດີນທາງໄປທີ່ປະເທດມາເລເຊຍ. ພວກເຮົາໄປພ້ອມກັບນັກຂ່າວລາວຂອງພວກເຮົາ ແລະກະຢູ່ທີ່ມາເລເຊຍ ກໍຄືມີນັກຂ່າວປະເທດອາຊຽນມາຮ່ວມເປັນຈຳນວນ 10 ປະເທດດ້ວຍກັນ. ກໍຄືງານຄັ້ງນີ້ກໍແມ່ນງານຈັດຂຶ້ນເພື່ອໂຄສະນາແຫຼ່ງທ່ອງທ່ຽວ ແລະເພິ່ນຈັດຂຶ້ນເປັນຄາຣາວານ. ງານນີ້ເພິ່ນເອີ້ນວ່າງານຜະຈົນໄພຂອງນັກຂ່າວຂອງບັນດາປະເທດອາຊຽນ, ຊຶ່ງກໍແມ່ນວ່າທາງລາວເຮົາໄປຮ່ວມສີ່ທ່ານດ້ວຍກັນ. ພວກເຮົາຈະເດີນທາງໄປທີ່ເມືອງໃໝ່ພຸດທະຈາຍາ ແລະພວກເຮົາຈະເດີນທາງໄປທີ່ເມືອງມາລາກາ ຊຶ່ງກໍເປັນເມືອງປະຫວັດສາດຂອງມາເລເຊຍ. ທ່ານຜູ້ຊົມ, ກິດຈະກຳໜ້າສົນໃຈຂະໜາດໃດ, ຕື່ນເຕັ້ນຂະໜາດໃດ, ອີກຈັກໜ້ອຍໄປກັບສາຍຕາສັນຈອນພວກເຮົາ. Welcome to Malaysia, a land of many races. You'll find your great adventure. ສະບາຍດີທ່ານຜູ້ຊົມ, ສາຍຕາສັນຈອນມື້ນີ້ຈະພາທ່ານສັນຈອນໄປກັບສື່ມວນຊົນຂອງບັນດາປະເທດອາຊຽນ ທີ່ເດີນທາງໄປຮ່ວມງານຜະຈົນໄພແບບທ່ອງທ່ຽວຂອງບັນດານັກຂ່າວປະເທດອາຊຽນ. ງານນີ້ຈັດຂຶ້ນໃນວັນທີ 16 ເຖິງວັນທີ 21 ຕຸລາ ປີ 2015 ລວມແລ້ວ 4 ມື້ 5 ຄືນ. ສ່ວນນັກຂ່າວຂອງລາວເຮົາກໍມີຈາກໂທລະພາບແຫ່ງຊາດສອງທ່ານ, ຈາກໜັງສືພິມ KPL ໜຶ່ງທ່ານ ແລະ ວາລະສານ Shadow ໜຶ່ງທ່ານ, ລວມສີ່ທ່ານ. Malaysia, truly Asia. Banyak tarikan tersedia, tumpuan pelancong sedunia. Warna-warni Malaysia, jadikan destinasi anda. Budaya tempat ມື້ທຳອິດຂອງງານລ້ຽງຕ້ອນຮັບສື່ມວນຊົນ ຂຶ້ນກ່າວຕ້ອນຮັບໂດຍທ່ານ ມາຈິ ອາຊິຊານ ນໍດິນ ຮອງຜູ້ອຳນວຍການທົ່ວໄປຂອງອົງການທ່ອງທ່ຽວມາເລເຊຍ, ຊຶ່ງທ່ານກໍສຸດແສນດີໃຈທີ່ຄະນະສື່ມວນຊົນໃນອາຊຽນເດີນທາງມາຮ່ວມຢູ່ໃນງານ. ແລະ ຈຸດປະສົງຂອງງານນີ້ກໍແມ່ນຈັດຂຶ້ນເພື່ອສົ່ງເສີມການທ່ອງທ່ຽວ, ຢາກໃຫ້ນັກຂ່າວໃນອາຊຽນຮູ້ ແລະ ຊ່ວຍໂຄສະນາໃຫ້ນັກທ່ອງທ່ຽວທີ່ຈະເດີນທາງມາທ່ຽວໃນມາເລເຊຍ ຈະມາແບບທ່ອງທ່ຽວກັບບໍລິສັດທ່ອງທ່ຽວ ຫຼືວ່າຈະນຳລົດມາຂັບເອງໃນມາເລເຊຍກໍໄດ້. ແຕ່ຢາກບອກວ່າໃນປະເທດມາເລເຊຍແມ່ນເສັ້ນທາງສະດວກ, ການຂັບຂີ່ປອດໄພ. Pemanah di pantai, balan-balan temua. ທ່ານຜູ້ຊົມ, ທີມອອກເດີນທາງຄາຣາວານຂອງອາຊຽນ, ຊຶ່ງພວກເຮົາກໍມາທີ່ກົວລາລັມເປີ. ພວກເຮົາຈະເດີນທາງເອົາລົດຄາຣາວານລົດຂອງພວກເຮົານີ້ເດີນທາງໄປທີ່ມາລາກາ, ຊຶ່ງກໍເປັນເມືອງປະຫວັດສາດຂອງມາເລເຊຍ. ລົດທັງໝົດນີ້ກໍແມ່ນວ່າແຕ່ລະປະເທດ ກໍຄືໃນອາຊຽນຂອງພວກເຮົານີ້ຈະມີປະເທດໜຶ່ງສອງຄັນ, ຄັນລະສອງຄົນ. ລາວເຮົາກໍມີສອງຄັນ ແລະກໍສອງຄົນອີກ. ແຕ່ວ່າຕອນນີ້ນະ ໂຊເຟີມ່ອນເຮົາກໍຈະນຳໜ້າ, ແຕ່ວ່າໂຊເຟີເພັດພິນຂອງພວກເຮົານີ້ຢູ່ທາງຫຼັງເນາະ, ເປັນລົດສີຂຽວນ້ອຍ. ໂອ້ຍ ໜ້າຮັກ ໜ້າຮັກ. ແຕ່ວ່າພວກເຮົາຈະໜ້າຮັກຂະໜາດໃດ, ມັນຈະໄປເຖິງມາລາກາຢ່າງແຮັບປີຫຼືບໍ່? ແລ້ວພວກເຮົາກໍຈະຕ້ອງລະວັງແບບໃດ, ການຂັບຂີ່ມັນຈະແຕກຕ່າງກັນແນວໃດ? ເພາະວ່າພວກເຮົາເຄີຍຂັບເບື້ອງໜຶ່ງ, ແຕ່ວ່າມາຂັບຢູ່ທີ່ມາເລອີກເບື້ອງໜຶ່ງ, ມັນກໍເຮັດໃຫ້ພວກເຮົານີ້ຕື່ນເຕັ້ນກັນແລ້ວຕອນນີ້. ແຕ່ວ່າກໍຫຼາຍໆປະເທດກໍຕື່ນເຕັ້ນເຊັ່ນດຽວກັນ. ລາວເຮົາຕື່ນເຕັ້ນແນ່ນອນ, ຕ້ອງໄປເຖິງມາລາກາ ແລ້ວກໍແຮັບປີ ແຮັບປີ. A land of many races. You'll find your great adventure in a place with many faces, with many cultural sights and sounds. There are always new things to be found. Malaysia, year of festivals. Now is the time. We will start the ກໍຄືທັງຫຼາຍຄົນໄດ້ເວົ້າໄປແລ້ວ Over there on my right, ບອກວ່າ on my left. ໃນປະເທດອາຊຽນນີ້ Okay, so in 10 minutes time, do whatever you need and 10 minutes assemble there. ລະບຽບ ຫຼືວ່າມາຮຽນຄຳ ຫຼືວ່າມາມີໂອກາດໄດ້ມາຮ່ວມ The building on my left. ຊຶ່ງກໍແມ່ນວ່າໄດ້ຄວາມຮູ້ຫຼາຍໆ ຈາກຫຼາຍໆປະເທດ ກໍແມ່ນວ່າໄດ້ມາຈອຍກັນ If that's all, any more questions? No questions, we can go and ເຊິ່ງແມ່ນວ່າຖ້າຫາກວ່າບັນດາທ່ານທີ່ມີໂອກາດໄດ້ເດີນທາງມາທີ່ປະເທດອາຊຽນ ຊຶ່ງວ່າມີການ I advise you all to go and find a comfortable seat so that you don't have to rush when the minister comes. ທີ່ພວກເຮົາຄວນທີ່ຮູ້ເອົາໄວ້ ເພາະວ່າຕໍ່ໄປນີ້ ອາຊຽນຂອງພວກເຮົານີ້ກໍຈະມີການຮ່ວມກັນຫຼາຍໆຂຶ້ນອີກ. ສະນັ້ນກໍຂໍໃຫ້ທ່ານຕິດຕາມສາຍຕາສັນຈອນຂອງເຮົາຕໍ່. One, two, three. ພໍເຖິງເວລາສຳຄັນ, ຄະນະຮັບຜິດຊອບກໍກ່າວເປີດງານ ແລະ ຈັດພິທີປ່ອຍຄາລາວານນັກຂ່າວອາຊຽນ ໂດຍອຸປະຖຳລົດຈາກຫຼາຍບໍລິສັດ. Next is Cambodia. Followed by Indonesia. Land of many races. Have a great fun, everyone. You'll find your great adventure in a place with many faces. ມີລົດໃຫ້ປະເທດລະສອງຄັນ, ຄັນລະສອງຄົນ, ກໍຄືປະເທດໜຶ່ງມີສີ່ຄົນ ແບ່ງເປັນສອງທີມ. There are always new things to be ເລີ່ມຈາກປະເທດມາເລເຊຍເບີ 1 ກັບເບີ 11, ຕໍ່ໄປກໍເປັນເບີ 2 ແລະ ເບີ 12 ຄວບຄູ່ກັນເປັນແບບນີ້. ສ່ວນລາວເຮົາແມ່ນໄດ້ເບີ 5 ແລະ ເບີ 15. It's unforgettable. This is ໂອ້ຍ ຄັ້ງແລກຂັບລົດຢູ່ມາເລເຊຍ ມາສອງເທື່ອສາມເທື່ອລະ. ຄາລາວານເຂົາເຈົ້າມ່ວນສຸດຍອດ. ພວງມາໄລຂວາໄດ້ນີ້. Banyak tarikan tersedia, tumpuan pelancong sedunia. Warna-warni Malaysia, jadikan destinasi. ກະໃນຂະນະນີ້ກໍແມ່ນທາງຄາລາວານອາຊຽນ ຊຶ່ງກໍແມ່ນວ່າມີ 10 ປະເທດເນາະ, ກໍແມ່ນປະເທດລະສີ່ຄົນ ແຕ່ວ່າລົດນີ້ເພິ່ນໃຫ້ສອງຄັນ, ຄັນລະສອງຄົນ. ຊຶ່ງຕອນນີ້ກໍແມ່ນຂ້າພະເຈົ້າວິໄລ ພ້ອມດ້ວຍເພັດພິມ ກໍແມ່ນຈາກວາລະສານຊາໂດ. ພວກເຮົາສອງອ້າຍນ້ອງກຳລັງພາກັນເບິ່ງຢູ່ວ່າ ເອົ້າ ຄັນແມ່ນວ່າຄັນໃດພາຜິດກໍຜິດນຳກັນວ່າຊັ້ນ, ເສັ້ນທາງຊິໄປມາລາກາ ກໍແມ່ນວ່າຕ້ອງອາໄສມີເຈົ້າຖິ່ນນີ້ເນາະນຳ. You'll find your great adventure in a place with many faces, with many cultural sights and sounds. There are always new things to be found. Malaysia, year of festivals. Now is the time for fascination. Malaysia, it's unforgettable. This is the year of endless celebrations. Malaysia, truly Asia. ເອົາ ສະບາຍດີອີກເທື່ອໜຶ່ງ. ຕອນນີ້ໄດ້ຂັບມາຄືຊິໄດ້ 1% ຂອງໄລຍະການເດີນທາງ ແລ້ວກຳລັງຈອດຖ້າຂະບວນ. ເປັນຈັ່ງໃດ? ເມື່ອກີ້ເນາະ ກໍຖືວ່າຢາກຍາກເຕີບ ເພາະວ່າເສັ້ນທາງຢູ່ໃນຕົວເມືອງຢາກຈະສັບສົນເນາະ ແຕ່ວ່າກໍຍັງດີ ແຕ່ວ່າມີພະນັກງານເພິ່ນກຽມພ້ອມໄວ້ແລ້ວ ຖ້າເພິ່ນເຫັນອອກນອກເສັ້ນທາງແລ້ວ ເພິ່ນກໍພະຍາຍາມເອີ້ນເຮົາໃຫ້ເຂົ້າ ແຕ່ວ່າກໍມີຫຼາຍຄົນທີ່ນຳຫຼັງກັນມາ ເພາະວ່າເພິ່ນໄດ້ສອນໄວ້ແລ້ວເນາະ ເພິ່ນແນະນຳໄວ້ແຕ່ມື້ວານນີ້ວ່າ ຢ່າພະຍາຍາມນຳຄັນຂ້າງໜ້າ ໃຫ້ເຊື່ອໝັ້ນຕົວເອງວ່າ ເພາະວ່າເພິ່ນຈະມີແຜນທີ່ໃຫ້ເນາະ ເພິ່ນຈະມີແຜນທີ່ໃຫ້ວ່າຈັກແມັດ ຈັກແມັດ ຫາຈັກແມັດ ເຮົາຄວນລ້ຽວເນາະ ຄືຈັ່ງຊີ້ເນາະ ຄືຕອນເຮົາອອກມາ ເຮົາລ້ຽວຊ້າຍອອກມາ. ດຽວນີ້ຮອດໃສແລ້ວ? ແລ້ວດຽວນີ້ເຮົາຢູ່ບ່ອນຈຸດຈ່າຍເງິນເນາະ ເສັ້ນທາງໃຫຍ່ສູ່ພຸດທະຈາຍາເນາະ ແຕ່ວ່າຕໍ່ໄປຈາກຈຸດຈ່າຍເງິນໄປ 6 ກິໂລແມັດ ອີກ 6 ກິໂລແມັດເຮົາຈະມີທາງແຍກອີກ ແຕ່ວ່າຖ້າເຮົາລ້ຽວຊ້າຍ ເຮົາຈະໄປອີກເສັ້ນທາງໜຶ່ງເນາະ ກໍໃຫ້ຄວນລະວັງ. ຈັ່ງຊີ້ເນາະ ກໍຢາກຝາກເຖິງພໍ່ແມ່ພີ່ນ້ອງ ຫຼືວ່າອາດຈະເປັນນັກສຶກສາ ຫຼືວ່ານັກທຸລະກິດຕ່າງໆ ຖ້າເດີນທາງມາປະເທດໃດ ໃຫ້ພະຍາຍາມນຳໃຊ້ເນາະ ດຽວນີ້ໂລກກໍຖືວ່າທັນສະໄໝແລ້ວ ເຮົາອາດຈະໃຊ້ໂປຣແກຣມ ແອັບພລິເຄຊັນດີໆ ວ່າໃຫ້ໂປຣແກຣມນັ້ນນຳ ຊ່ວຍນຳທາງເນາະ ຫຼືວ່າບໍ່ຊັ້ນກໍຕ້ອງມີແຜນທີ່ ຫຼືວ່າເບິ່ງແຜນທີ່ກ່ອນແລ້ວຈັ່ງເດີນທາງ ໜ້າຈະເປັນການດີ. Malaysia, year of festivals. Now is the time for fascination. Malaysia, it's unforgettable. This is the year of endless celebration. Year of festivals. Now is the time for endless celebrations. It's unforgettable. This is the year of endless celebration. Malaysia, truly Asia. Welcome to Malaysia, a land of many races. You'll find your great adventure in a place with ຈາກນັ້ນທີມງານນັກຂ່າວກໍເດີນທາງໄປເມືອງໃໝ່ພຸດທາຈາຍາ. ມື້ນີ້ກໍມີກິດຈະກຳຊອກຮູບທີ່ເຈົ້າພາບຖ່າຍແບບຫຼອກໆ. ແຕ່ລະທີມ ແຕ່ລະທີມກໍຊອກຫາໃຫ້ຄົບ ໃຫ້ໄດ້ເກົ້າຮູບ, ຊຶ່ງຮູບມີທັງໝົດ 12 ຮູບດ້ວຍກັນ. ໃຊ້ເວລາ 30 ນາທີ ໃຫ້ກັບມາສະເໜີກັບຄະນະກຳມະການ. ເປັນອັນວ່າເກມນັ້ນຜ່ານໄປ. With many cultural sights and sounds, there are always new things to be found. Malaysia, year of festivals. Now is the time for fascination. Malaysia, it's unforgettable. ໃນລະຫວ່າງເດີນທາງກໍມີກິດຈະກຳໄປພ້ອມໆກັນ. ກິດຈະກຳນີ້ກໍແມ່ນໜ້າສົນໃຈ ກໍຄື ແມ່ນກິດຈະກຳຢູ່ຟາມນົກກະຈອກເທດ. ຄະນະກຳມະການໄດ້ຈັດແບ່ງທີມງານຫຼິ້ນເກມ, ໃນນັ້ນກໍມີເກມຈັບຫ່ານຄັ້ງລະສອງຄົນ. ໃຜຈັບໄດ້ກໍແປວ່າເກມນັ້ນຜ່ານໄປ. ເກມທີສອງແມ່ນເກມລັກໄຂ່ນົກກະຈອກເທດ. ລັກໄດ້ນົກບໍ່ໄລ່ກໍແປວ່າຜ່ານເກມ. ຈາກນັ້ນມາກໍເບິ່ງວິທີເຈາະໄຂ່ນົກກະຈອກເທດ, ຊຶ່ງກໍຕ້ອງໃຊ້ສະຫວ່ານເຈາະ ຈຶ່ງສາມາດເອົາມາປຸງແຕ່ງເປັນອາຫານໄດ້, ເພາະວ່າໄຂ່ນົກກະຈອກເທດນີ້ໜ່ວຍໃຫຍ່ ແລະ ກໍແຂງຫຼາຍ, ມີເປືອກໜາອີກດ້ວຍ, ຊຶ່ງນັກຂ່າວຫຼາຍທ່ານກໍສົນໃຈຢາກທົດລອງຄືກັນ. ກິດຈະກຳນີ້ແມ່ນມ່ວນຊື່ນດີສຸດເລີຍ, ກໍແມ່ນວ່າພວກເຮົາໄດ້ກິນເຂົ້າສາມັກຄີຮ່ວມກັນ. Warna-warni Malaysia, jadikan destinasi anda. Budaya tempat menarik, buat hati tertarik. Malaysia, year of festivals. ການອາຊຽນມີເດຍ ແມ່ນໂຄງການໜຶ່ງທີ່ວ່າມີຄວາມສຳຄັນເນາະ ສຳລັບການແຂ່ງຂັນ ທີ່ວ່າເຮົາຊິແຂ່ງຂັນກັບຄູ່ຕໍ່ສູ້ ເປັນຕົ້ນແມ່ນການສົ່ງຮູບ ການເຄື່ອນໄຫວຕ່າງໆ ຈາກຈຸດທີ່ເຮົາເລີ່ມຕົ້ນ ແລ້ວໄປຈົນເຖິງຈຸດສຸດທ້າຍ ທີ່ວ່າເຮົາຈະໄດ້ແຂ່ງຂັນຮູບທີ່ວ່າເດັ່ນ ອັນໃດເປັນທີ່ໜ້າສົນໃຈ ໃນການຂັບລົດມາຄາລາວານຄັ້ງນີ້ຫັ້ນນະ. ຈັ່ງຊັ້ນຈຶ່ງຖືວ່າເປັນບົດຮຽນອັນໜຶ່ງທີ່ວ່າ ແລະ ປະສົບການທີ່ສຳຄັນສຳລັບນັກຂ່າວພວກເຮົາທີ່ວ່າຈະໄດ້ເກັບກຳເອົາເນາະ ແລະ ເປັນສິ່ງທ້າທາຍສຳລັບມີເດຍເຮົາທຸກທ່ານ. ເຈົ້າ, ອັນນີ້ກໍເປັນປະສົບການອັນໜຶ່ງທີ່ວ່າໃນຊີວິດທີ່ວ່າໄດ້ມາເຂົ້າຮ່ວມໃນໂຄງການນີ້ນະ. Malaysia, truly Asia. ແລະ ການເດີນທາງຂອງທີມງານຂອງພວກເຮົາກໍມາເລີ່ມການເດີນທາງໄປທີ່ລັດມາລາກາ, ເຂດປະຫວັດສາດຂອງມາເລເຊຍ. ມາຮອດເຂດມາລາກາ, ທີມງານໄດ້ເຂົ້າໄປຢ້ຽມຢາມຫໍພິພິທະພັນທະຫານ. ໃນສະຖານທີ່ນີ້ກໍມີການວາງສະແດງເຄື່ອງອຸປະກອນທີ່ມີແຕ່ສະໄໝເກົ່າໆ ທີ່ທາງທະຫານໄດ້ເກັບຮັກສາເອົາໄວ້. ທີມງານໄດ້ຖືກຈັດໃຫ້ຫຼິ້ນເກມ, ເກມນີ້ໃຫ້ສົມຈິງສົມຈັງ. ນັກຂ່າວພວກເຮົາກໍຕ້ອງໄດ້ແຕ້ມໜ້າແຕ້ມຕາອຳພາງຄືກັນກັບທະຫານທີ່ອອກສູ້ຮົບ. It's unforgettable. This is the year of endless ວ່າໃຫ້ແຕ້ມໜ້າໃນທີມໜຶ່ງເນາະ ຫຼືວ່າແຕ້ມໝົດທຸກຄົນເນາະ ກໍໃຫ້ເຮົາກໍພາກັນ ເພື່ອຫຍັງແຕ້ມ? ແຕ້ມເພື່ອເປັນການຫຼິ້ນເກມເນາະ. Payu pemanah di pantai, balon bala temuai, payu curah ໄປເອື້ອຍ ໄປປືນສັ້ນນີ້ນະ. ເກມນີ້ກໍມີພາບໃຫ້ຊອກຫາອີກເຊັ່ນດຽວກັນ. ການຊອກຫາພາບກໍເປັນການຊອກຮູ້ດ້ານຄວາມເປັນມາຂອງທະຫານມາເລເຊຍ ທີ່ໄດ້ຕໍ່ສູ້ກູ້ຊາດມາເປັນໄລຍະໆ. ທ່ານຜູ້ຊົມ ມາຮອດນີ້ລາຍການສາຍຕາສັນຈອນພວກເຮົາກໍໝົດເວລາລົງແລ້ວ. ກໍຢ່າລືມ ສາຍຕາສັນຈອນພວກເຮົາຈະນຳເອົາພາບການທ່ອງທ່ຽວ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ ມານຳສະເໜີໃຫ້ແກ່ບັນດາທ່ານໄດ້ຮັບຮູ້ ເຖິງແຫຼ່ງທ່ອງທ່ຽວທີ່ໜ້າສົນໃຈ, ເຖິງແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳ ແລະ ກໍທາງທຳມະຊາດອີກ. ສະນັ້ນ ສາຍຕາສັນຈອນພວກເຮົາໄປສັນຈອນສະຖານທີ່ໃດ ຢ່າລືມຕິດຕາມລາຍການຂອງພວກເຮົາໄປ ແລະ ທ່ານຈະຮູ້ແຫຼ່ງທ່ອງທ່ຽວຢູ່ພາຍໃນ ແລະ ກໍຕ່າງປະເທດ. ສຳລັບມື້ນີ້ ທີມງານຂອງພວກເຮົາຕ້ອງຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.